ດຽວເພິ່ນມອບເງິນອັນທີ່ວ່າອັນນ່າ ມີຄົນຝາກມາກິນທານເນາະ ມີທ່ານຊ້າງ ທ່ານວິ ອ້າຍແກ້ວເດີ ແກ້ວປາກຊັນ ວິສຸພັນ ຊ້າງສີ ອ້າຍໂອດ ອ້າຍພຸດ ທີ່ບໍ່ໄດ້ມານີ້ນະ. ຍັງເຫຼືອຢູ່ອັນທີ່ວ່າຊື້ມາ ໃຫ້ນ້ອງເຮົາທັງໝົດ ເຫຼືອເງິນເທົ່າໃດນີ້? ເຫຼືອເງິນຢູ່ 1.8 ລ້ານ 1.8 ແຫຼະ 1.8 ເນາະ. ແຕ່ພວກອັນກິນທານຕ່າງຫາກ ແຕ່ວ່າເຮົາອັນຊື້ພວງມາລາ ແລ້ວກໍໂອນມາແລ້ວ. ອັນນີ້ອ້າຍນ້ອຍປະຍົງເດີ ອ້າຍນ້ອຍປະຍົງຊື້ພວງມາລາພວກ ຂອບໃຈແມ່ໆນະ. ຂອບໃຈອະ. ຂ້າພະເຈົ້າຕາງໜ້າໃຫ້ຄອບຄົວຮ່ວມເນາະ ຂໍສະແດງຄວາມຂອບໃຈນຳຄອບຄົວຂອງທ່ານຢູ່ຄົງດີນີ້ແຫຼະ. ຄອບຄົວໃຫຍ່ ຄອບຄົວໃຫຍ່ລວມໃຈເພື່ອນແທ້ ໃຫຍ່ເພື່ອນແທ້ເນາະ. ແລ້ວກະຊິໄດ້ນຳພວງມາລາ ແລ້ວກະປັດໄຈສ່ວນໃດສ່ວນໜຶ່ງ ເພື່ອມາເປັນການແບ່ງເບົາຄວາມທຸກໂສກໃນຄອບຄົວຂອງພວກຂ້າພະເຈົ້າໃນມື້ນີ້. ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ຂໍຂອບອົກຂອບໃຈບັນດາທ່ານທີ່ໄດ້ມາຮ່ວມແບ່ງເບົາຄວາມທຸກໂສກໃນມື້ນີ້ເນາະ. ມີຫຍັງກໍຂອບອົກຂອບໃຈ ຂໍອວຍໄຊໃຫ້ພອນແກ່ບັນດາທ່ານ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສຳເລັດພາລະກິດໜ້າທີ່ການງານທີ່ທ່ານກະທຳຢູ່. ຂໍຂອບໃຈ.